ນວເລີຍ ດຽວນີ້ມີໄດ້ຍິນບໍ່ນະ. ຄັນໄດ້ຍິນກໍຕອບນະ ຢູ່ຊິເລີຍດຽວນີ້. ລ້າງໄປ ກິນຜູ້ຍິງໝູວີແຕະກະດີ ປູ້ ກິນໝາກກະບົກ. ອັນນີ້ ໂອ້ ໝູກິນໝາກກະບົກ ເປັນແນວເລີຍ ສັບອີກແທ້ຄືເກົ່າ ຈະຟາດຖິ້ມແມ ໂຊຄັກແນ່ນີ້ເນາະ. ໂອ້ຍ ສາມໂຕແລ້ວນະມື້ນີ້ນະ ຖິ້ມແມ. ນະຮະ ເຟສຂ້ອຍກໍໄດ້ຫວ່າງອັນ ໄດ້ຫວ່າງ 30 ທຸກຄົນເອີຍ 30 ປາຍໆນີ້ແຫຼະ ແຕ່ວ່າໄດ້ບໍ່ຫຼາຍ. ແຈ້ງທຸກຄົນເອີຍ ພໍດີຍັງໂຄມຢູ່ ຊ່ອງໄອ້ນ້ອງນີ້ ກຳລັງວາງກັບດັກທຸກຄົນເອີຍ ນະ ຜູ້ແຈ້ງແລ້ວ ແຈ້ງຂາກາງດົງເລີຍໄປແລ້ວກະ ແຕ່ວ່າໄດ້ໄກ່ໄດ້ເຟສມະນາວນຳມື້ນີ້ນະ. ເອົາ ກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງໝົດທຸກທ່ານທີ່ຕິດຕາມຮັບຊົມ ບໍ່ວ່າຈະຢູ່ພາຍໃນ ຫຼື ຕ່າງປະເທດ ບໍ່ທ່ອງກະ ເອົາ ກາບທັກທາຍສະບາຍດີ. ເອົາ ມື້ນີ້ເດີນທາງເຂົ້າປ່ານະພໍ່ແມ່ພີ່ນ້ອງ ພໍດີອັນໄປກັບທີມງານສີ່ຄົນນະມື້ນີ້ ພໍດີແລ່ນກ່ອນລະສອງຄົນ ສ່ວນບໍ່ຕົ້ນມາຫຼັງນະ. ພໍດີມີທີມງານຜູ້ໃໝ່ມານຳມື້ນີ້ ຜ່ານໃໝ່ ເຄີຍໄປນຳກັນຢູ່ທຸກຄົນ. ດຽວມື້ນີ້ນະ ເອາະເດີນທາງຄ່ຳແດ່ ເຂົາເຈົ້າຖ້າຄອຍ. ເອົາ ສະບາຍດີ ສະບາຍດີ. ໄດ້ຜ່ານໃຫຍ່ ໝານ ໝູໄປເອົາໝູມື້ນີ້ນະ. ເວົ້າແມ່ນເນາະ ຖືກແຮງເລີຍ ມື້ນີ້ນອນ ກະແຈຫຍັງ ກະແຈ 19 ນີ້ແຫຼະ ເປັນເລີຍ ນັອດໄມ້ ນັອດຄັນນະ ນັອດໄມ້. ເອົາ ໃຫ້ພີ່ນ້ອງເດີນທາງມື້ນີ້ຄ່ຳແດ່ນະ ພໍດີຂ້ອຍໄປສ້ອມລົດມື້ເຊົ້ານະ ໝົດ 300,000 ປາຍ ພໍດີລົດເພທຸກຄົນ ລົດເພແຫຼະ. ເອົາ ໄຂເອົາໄໝ ລົດເພແຫຼະ ໄປສ້ອມໄປແປງ ມັນເອົານະ ຢູ່ລຸ່ມພຸ້ນລະ ມັນກອກແກັກກອກແກັກທຸກຄົນ ໄປເສືອບີນະ ຫາກະເປັນນີ້ເປິງເທົ່າໃດ ມັນປະຫັກດອກກະແຈ 19 ນະ ແມ່ນປະແດະ ເອົາປະແດະໄປນຳທຸກຄົນເອີຍ. ມີພໍ່ມ່ານໄປນຳ ຜ່ານຕົ້ນ ເຈົ້າກໍມ່ານໃໝ່ ຢາກກິນປະແດະ. ພໍດີສອງຄົນແລ່ນກ່ອນ ແລະ ເຮົາໄປນຳຫຼັງ ທີ່ຈິງແມ່ນຊິໄປແຕ່ເຊົ້າພຸ້ນແຫຼະ ເພາະວ່າບໍ່ທ່ອງແລ່ນເຂົ້າໄປສ້ອມລົດ ລົດຢ້ານມັນມີຮອດທຸກຄົນ ມັນເພ ມັນເກົ່າແດ່ ແລ້ວກະຢ້ານມັນເປ່ເພນຳທາງ ເຮົາຕ້ອງເຊັກລະອຽດ ຄືນີ້ລະນີ້ ຖ້າຮອດເຊີ ແປງ ກະແຈນີ້ໂລດ ອັນນັອດໜ້າໄມ້ເນາະ ໜ້າໄມ້ ແຕ່ກໍວ່າບີເຕະ ແມ່ມັນໂລມອັນນັ້ນນະ ແມ່ມັນໂລມບໍ ນັອດນັ້ນມັນສຸດແລ້ວຕິບໍ ເກວມັນນະ ກະແຈມັນສັ້ນພຸ້ນນະນີ້ນະ ຕີນເຈັບເອົາ ນີ້ ລົດກະພໍດີເຄື່ອງຂອງເກມຮຽບຮ້ອຍນະ. ເຂົ້າສານຢູ່ພຸ້ນນະ ເຂົາເອົາບໍ່ມື້ນັ້ນນະ? ເຮີ້ຍເດີ ເຂົ້າສານເດີ ເຂົ້າສານໝົດຫວາ. ໂອ້ ໄປບໍ່ ມີໄປບໍ່? ກໍເອົາໄປຢູ່ ເອົາໄປ ໄປຫຼາຍໄປເລີຍໄດ໋. ເຂົ້າສານກໍບໍ່ຫຼາຍນະ ເຮົາກ່ອນນີ້ເນາະ. ເອົາກໍເອົາ ກໍເອົາຢູ່ໝົດ. ຄັນເຂົາເອົາມີໝົດກໍກຸ້ມກິນຢູ່. ທາງທີມງານຖືໄປອີກເດ້. ລົດກໍສ້ອມເຊີໂກບເຊີເພີຮຽບຮ້ອຍທຸກຄົນເອີຍ. ຢ້ານຂີ້ຕົມມັນອັນນັ້ນນະ ມາກະບົກເຮົາເລີຍ ມັນເພໄວ. ໂຊມັນຄືນີ້ ນີ້ ຕັບ ຕັບ ຕັບເລີຍ ຄັນມີເຊີນະ. ດຽວເຮົາເດີນທາງກ່ອນ ມື້ນີ້ບໍ່ຕົ້ນແປງລົດແລ້ວກະ ດຽວພໍ້ກັນຢູ່ປ່າພຸ້ນລະ ພໍ່ແມ່ພີ່ນ້ອງ. ເສັ້ນທາງກໍມັນຍາກແດ່ ຍາກແທ້ ເຂົາຍາກ. ຮະ? ສາຍຄົນວ່າຍາກ ຍາກບໍ່? ເຂົາມາຝົນຕົກມາແຮງໜຶ່ງ ເອົາມາແລ້ວກໍຝົນຕົກໂລດເຂົາເວົ້າ. ຢູ່ພີ້ບໍ່ໄດ້ຕົກເນາະ. ລົດທະນາຄານຕົກ ເຮົາຊິຜ່ານຫັ້ນ ຕົກຂີ້ຫີນນັ້ນເຂົາວ່າ. ໂອ້ ໂອ້ຍ ມາ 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 ໂອ້ ສະບາຍດີ ໂອ້ ເປັນປີແລ້ວເນາະ ບໍ່ໄດ້ຮ່ວມງານ. ສະບາຍດີ ສະບາຍດີ. ຕັ້ງແຕ່ດອງນ້ອງດາພຸ້ນໃດ໋. ຮະ? ຕັ້ງແຕ່ດອງນ້ອງດາ ເພິ່ນສ້າງຄອບຄົວແລ້ວບັດນີ້. ກິນງົວພຸ້ນເນາະ. ຈະເຫິງແລ້ວ ແລ້ວກໍໄປປ່າ ໄປປ່ານຳເພິ່ນ. ໂອເຄເນາະ ທາງພຸ້ນເນາະ ເປັນຕາຢ້ານເນາະ ນ້ຳເນາະ ລາບເລີຍ. ດຽວນີ້ນີ້ເຮົາໄປບໍ່ໄດ້ດອກ ທາງຍັງມີຝົນແລ້ວກໍພາຍຸແບບນີ້ ນ້ຳມັນແຫ້ງທີ່ດຶກ. ເອົາຊີວິດໄປສ່ຽງບໍ່ໄດ້ ຕ້ອງບິດຍາມນີ້ ອອກເດືອນ 11 12 ນີ້ໄປໃໝ່ເນາະ. ອ່ະ ໄປ ມ່ວນຢູ່. ໂອເຄ ໂອ້ ບໍ່ເຜັດກໍໄປ ໄປ ໄປ. ເປັກປັກ ເປັກປັກ. ໂອ້ ໜ້າໃຫຍ່ນີ້ ເປັກປັກຢ່າງດຽວ. ຄຶດຢູ່ເທົ່ານີ້ດຽວນັ້ນ ເປິກໆຢູ່. ສະບາຍດີເພັດເດີ. ສະບາຍດີ ສະບາຍດີ. ໄປ ໄປ ໄປ. ລົດຈັກເພິ່ນ ລົດຈັກມັນທຸກຄົນເດີ. ຂ້ອຍຊິເດີນທາງນຳຫຼັງນະ ເພາະລົດຂ້ອຍມັນຕ່ຳເດ້. ໂຕນນ້ຳແມ່ນດັບເນາະ. ເອົາ ໄປລອດປອດໄພ ຖືວ່າບຸນແລ້ວ ລົດກໍໄດ້. ໂອ້ ເຮັດ ໂອ້ຍ ບໍ່ບິດແຕ່ຄັນແລກແລ້ວ. ໂອ້ຍ ໄປພີ້ເດ້ແຂງນີ້ນະ. ໂອ້ຍ ແຂງນະ. ເອີ ພີ້ ຂຶ້ນພີ້. ໄປບໍ່ທັນລະ. ເອົາ ຍູ້ ຍູ້ ຍູ້ຊະ ຍູ້ຊ່ອຍກັນ ຍູ້ກ່ອນທຸກຄົນເດີ. ເອົາ ບິດນີ້ລະ ໄປນັ້ນ. ເອົາຈູງໄປເລີຍຕິບໍ່? ເອົາເລີຍ ໄປເລີຍ ຈູງໄປເລີຍ. ຢ່າໄປຂຶ້ນພຸ້ນບໍ່? ເຈົ້າຂຶ້ນບໍ່? ຂຶ້ນບໍ່ໄດ້ເລີຍ. ເອີ ຄືວ່າແຂງແທ້ວະ. ຂຶ້ນແລ້ວນະ. ຂຶ້ນໄດ້ບໍ່? ຂຶ້ນຢູ່ເບິ່ງນະ ຈູງຢູ່ເບິ່ງນະ. ຜູ້ໄປທາງໜ້າຜູ້ກໍຄຶ່ງນະ. ໂອ້ ພໍແລ້ວທຸກຄົນເອີຍ ໄປຖືກທາງນະນີ້. ໂຢ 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 ໂຢ. ໂອ້ຍ ບໍ່ໄດ້ເທື່ອນີ້. ເອົາ ໂອເຄ ພໍ່ແມ່ພີ່ນ້ອງ ມາຮອດບ່ອນແລ້ວກະ ພໍດີມັນມືດນະ ມື້ນີ້ມັນມືດແລ້ວ ພາກັນກິນເຂົ້າກິນນ້ຳກ່ອນ. ມາຮອດກະຄ່ຳເຕີບເລີຍທຸກຄົນ 19 ໂມງກວ່າໆນະ. ເອາະເດີນທາງ 3 ໂມງແລງ ຫຼືວ່າ 15 ໂມງ ຫຼາຍຊົ່ວໂມງເຕີບ. ລົດກະຕົກນ້ຳຈົນຊິບໍ່ຢາກລອດທຸກຄົນ ຢັນຈົນເມື່ອຍຢັນນະ. ບັດມາຂີ່ຂຶ້ນຫົວໂພນ ນ້ຳໂຈກເນາະ. ເອີ ນັ້ນບໍ່ ເປະແຖວໝູ່ຫັ້ນນະ. ເອີ ຫ້ອຍລົດຂ້ອຍນະເທາະນ້ຳອອກ ເຊິ່ງເທາະນ້ຳ ດຳປື້ເລີຍນ້ຳກະ ເສັງທໍ່ມັນກະໂປບົກເລີຍ. ເອົ້າ ມີແຕ່ພາກັນກິນເຂົ້າກິນນ້ຳ. ພໍດີຮອບນີ້ຂ້ອຍບໍ່ໄດ້ເອົາເພີມາກິນເລີຍທຸກຄົນເອີຍ ແລະກິນຕຳໝາກແຕງ ແລ້ວກະສົ້ມນຳ. ທາງປ້າຕົ້ນເພິ່ນເອົາມາສອງຫໍ່ນະ. ດຽວອັນກິນເຂົ້າກິນນ້ຳຢາ ຈັ່ງອອກໄປຫາຢາມກັບດັກທີ່ຂ້ອຍໃສ່ຕັ້ງແຕ່ດົນພຸ້ນລະທຸກຄົນເອີຍ. ພໍດີສີ່ມື້ນະ ບໍ່ໄດ້ໄປຢາມນະ ໃສ່ແລ້ວກະຝົນຕົກຫ້ຳ ກະເມືອບ້ານຫາຄືນມາມື້ນີ້. ເອົາ ລໍລຸ້ນວ່າຊິໂອເຄຫຼືບໍ່ນະທຸກຄົນ. ຖ້າວ່າໝານກະຖືວ່າໂຊກດີ ຄັນບໍ່ໝານແລ້ວກະມື້ອື່ນພຸ້ນແຫຼະ ຊິໄດ້ແນວກິນກະໄດ້. ມາ ພໍ່ແມ່ພີ່ນ້ອງ ກິນເຂົ້າ ກິນເຂົ້າກ່ອນຈັ່ງອອກໄປຫາກິນ. ພັກຜ່ອນຈັກໜ້ອຍພຸ້ນແຫຼະ ກິນເຂົ້າຢາໄປເສີລົມຜົມ ເມື່ອຍເທົ່າໃດ. ກິນເຂົ້າຢາແລ້ວໄປແລ້ວຈ້ະ. ຂ້ອຍໄປນຳໃຜເດ້ ກິນເຂົ້າເດີ ສະບາຍ. ຫຼັງເຮືອບໍ່? ຖ້າຕົນໄປ ໄປຫຍັງ ເນາະ ໄປເຊີແຮວ ຖ້າໝໍນີ້ມາພຸ້ນ. ຂ້ອຍນີ້ໄປທາງໃດ ໄປນຳກັນບໍ່? ໄປເຂດທາງ ໄປກໍໄດ້ ໄປກໍໄດ້ ໄປ ມື້ເຊົ້າຍັງໄປກໍໄດ້. ຖາມຍິງນົກ ບໍ່ ຂ້ອຍຢູ່ໂລກຕຸ້ຍ ໂລກຕຸ້ຍນີ້ ທ່ຽວອອກໄປ ໄປຕາມກົກກະບົກນີ້ ເບິ່ງອັນໄກ່ປ່າ ຂ້ອຍໄປຢູ່ນີ້ນະ ທ່ຽວອອກພຸ້ນ. ໄປເຍີງເບິ່ງກັບດັກກ່ອນທຸກຄົນເອີຍ ມາຈັ່ງໄປຫາຈອບກົກໝາກກະບົກນະ ກັບບໍ່ຕົ້ນນະ. ບາງເທື່ອມັນທຳງານກໍມີນະ ກັບດັກກະ ບໍ່ແນ່ມານອນ. ໂອ້ ໂຄດແຕະບຸ ມົກໆ ທຸກຄົນເອີຍ ນົກເຂົາຮ້ອງ ດີນຍ້ອນ ຄິດວ່າເຫຼືອໄດ໋. ໄປເລາະຢາມແຮວກ່ອນ ຟ້າວໄປຍາມດຶກທຸກຄົນເອີຍ. ມານີ້ທຸກຄົນເອີຍ ປາທອງບໍ່ພາດແລ້ວບັດນີ້ ນີ້. ປາດ ບໍ່ຕ້ອງຍຸບມັນເລີຍທຸກຄົນ ເພາະວ່າເຮົາຊິພໍໄດ້ກິນນະ ມື້ເລີບໍ່ໄດ້ເພິ່ນກໍ ເຮົາກໍຈະບໍ່ໄຂ່ກ້ອຍຕຳແຈ່ວທຸກຄົນເອີຍ. ນາຍພານກໍປາດອີກກ່ອນມື້ໜຶ່ງ. ໝູປ່າເຮົາມາດຸດເລີຍທຸກຄົນເອີຍ. ໄປເຊີແຮວກັນນີ້ ຈະມີໂອກາດຢູ່ຈັກ ເຫັນມັນດຸດແຖວນີ້ທຸກຄົນເອີຍ ແຖວທາງໄປນີ້ ແຕ່ວ່າແຮວຊິທັນຮອດ ຍັງໄກຢູ່. ໄປເບິ່ງກ່ອນ ດຸດໂທມາແຖວນີ້ນະ ເພີມາຫັກອີກ ເພີກໍກະດອນນີ້ກໍ ນີ້ເລີຍກໍ ເຂົ້າໄປເບິ່ງກ່ອນ. ພໍດີເຮົາມາຢາມກັບດັກກະຍັງມີທຳງານຊ້ຳທຸກຄົນ ພໍດີມັນແປນໜ້ອຍໜຶ່ງນະ ຄ່ອຍອະນາໄມນະ ເພາະວ່ານ້ຳມັນໄຫຼເບີຕອງໄປໝົດ ຝົນຕົກແຮງນຳຫຼັງນະອີກ. ໂອ້ ເສຍດາຍທຸກຄົນເອີຍ ຫ້ອຍໝູດຸດຢູ່ແຖວນີ້ ມີຄົນຖາງທາງແຖວນີ້ທຸກຄົນເອີຍ ບໍລິເວນໃກ້ໆແຖວນີ້ນະ. ຕໍ່ໜ້ານີ້ຄືນີ້ ໝູຊິເຮົາມາຢູ່ຫາ ມີຄົນຖາງເສັ້ນທາງໃໝ່ນະ ນະນີ້ ມີຄົນຖາງທາງເຮົາມາ ແປນໝົດແຖວນີ້ນະ. ໂອ້ ວ່າ ໝູມັນກໍປົບໝົດເລີຍ. ເຂົາຈິດແປນໝົດແຖວພຸ້ນນະ ເປັນທາງລົດໄຖເລີຍທຸກຄົນເອີຍ. ໂອ້ຍ ເຂົາມາເອັດເພິ່ນກໍ ເພິ່ນກໍ ກໍເຮົາມາພີ້. ເຮັດເລີຍທຸກຄົນເອີຍ ນີ້ ຍຸບເອົານະ ປີງນະ ຕົວນັ້ນກະພຸ້ນ. ໂອ້ ເຮັດເລີຍ ໂອ້ ເລີຍ ໝົດຝົນແລ້ວບໍ່? ປີງມັນເດ້ທຸກຄົນເອີຍ ຍາມນີ້ນະ. ນີ້ ນີ້ ປີງຄັກແລ້ວນີ້. ເອົາ ໂອເຄທຸກຄົນ ພໍດີເຂົ້າມາຮອດບ່ອນແລ້ວນະ ພໍດີອັນນັດດຽວກັບເບື້ອງຕົ້ນວ່າຊິໄປຕາດຂະແດງ ໄປໃສ່ກັບດັກຕອນກາງຄືນນີ້ລະ ໄປໃສ່ບ່ອນທີ່ມັນສີກົງຫຍ້າ ທີ່ຂ້ອຍເຫັນແຕ່ລອບກ່ອນໆພຸ້ນນະ. ແລ້ວນັດກັນວ່າມາຢູ່ນີ້ ເພິ່ນນະໄປກ້ານຢູ່ນີ້ ຂ້ອຍນະໄປຢາມກັບດັກ ແຕ່ມາແລ້ວບັດນີ້ ຂ້ອຍກະໄດ້ແນວກິນຢູ່ທຸກຄົນເອີຍ ກະປາດນະ ເປັນກະປາດ ເປັນເຄວດ ເກັບມັນ ພໍໄດ້ກິນມື້ອື່ນເຊົ້າ ຄັນບໍ່ໄດ້ເພິ່ນວ່າໄຄກວ່າໜໍ່ໄມ້ນະ. ຫຼາຍເຕີບທຸກຄົນນະ ສອງ ປີ້ງໜຶ່ງ ປີ້ງເລີຍແຫຼະ ໄດ້ກະປາດສີ່ຫ້າໂຕ ກັບເຄວດນີ້ ໄວ້ເຮັດກິນມື້ອື່ນເຊົ້າ ໂອເຄແລ້ວນີ້. ທາງທີມງານເຮົາມາເລີຍ ເຖິງລະ ໄປພ້ອມຂ້ອຍພຸ້ນ. ໂອ້ ເຂົາຈະນີ້ມາໄດ້ເພິ່ນແນ່ຊຸມເຈົ້ານະ ເລີນີ້ນະ ບ້າງກັບນົກບໍ່? ໂອ້ ຟັນໄມ້ເພິ່ນໄດ້ ນັ້ນ ຟັນໄມ້ ຈັດແລ້ວພີ່ນ້ອງເອີຍ ແຕັບໄປລຽບຮ້ອຍແລ້ວນີ້. ໂອ້ ຂອງຄັກແລ້ວນີ້ ຂອງມັກເພິ່ນແລ້ວນີ້ນະ ນີ້ນະ ໂຕບ້າງນະ ເພິ່ນໄດ້ບ້າງ ແລ້ວກະໄດ້ນົກນີ້ ສອງໂຕເພິ່ນໄດ້ນະ ນີ້ນົກກະເຫັນເທົ່າຕີນ. ພໍດີຕອນນີ້ນະ 10 ໂມງຢູ່ນະທຸກຄົນ 10 ໂມງແລ້ວ ຍັງຖ້າມັນຕົ້ນມາຢູ່ ເພິ່ນໄປຈອບເບິ່ງສວນມັນຕົ້ນນີ້ ໝູກົບໝາກກະບົກຢູ່ນີ້ນະ ດຽວຊິພາກັນໄປຕາດຂະແດງ ຊຸມເພິ່ນສອງຄົນມາກໍໄດ້ນົກໂຕໜຶ່ງກັບບ້າງໂຕໜຶ່ງ ດຽວລໍຖ້າມັນຕົ້ນມາພຸ້ນລະບັດນີ້. ເອົາ ໄປຕາດກ່ອນພີ່ນ້ອງເອີຍ ບັດນີ້ ໄປກັບມັນຕົ້ນນະ ໄປເຊີແຮວພ້ອມ ສອງຫຼັງນະ. ແຫ້ວກະ ແຫ້ວທີ່ຮື້ໄວ້ແຕ່ກ່ອນນີ້ແຫຼະ ເອົາໄປເສີກ່ອນ. ເຂດມະນາວຮ້ອງແຊວໆ ຍາມນີ້ກະ ເດືອນ 11 ຮ້ອງໜອງ ເດືອນ 12 ຮ້ອງຫ້ວຍ ເຂົາເວົ້າ. ເຂດມະນາວຮ້ອງແລ້ວ ຈັບເຂດມະນາວບໍ່? ອ້າວ ຕົ້ນນີ້ແນວເລີກໍ ຍ່າງມາຖ້າແລ້ວພັດມີເຫັນ ຖ້າອີກກ່ອນ ກັບຄືນມາອີກ. ຄ່ອຍເຮົາໄປເອົາແຫ້ວອອກມາ ມີເຫັນທຸກຄົນເອີຍ. ນັ່ງຖ້າເພິ່ນອີກກ່ອນ ຖ້າຢູ່ນີ້ພະລານຫີນນີ້ ຈັກໄປເລີ ເຮົາໄປຢາມແຫ້ວໃນນີ້ໝົດເລີ. ເຍີ້ງໂຄມປະໄວ້ທຸກຄົນເອີຍ ຢ້ານໝາເວົ້າແນວອື່ນ. ຖ້າຢູ່ນີ້ເປັນຊົ່ວໂມງແລ້ວນະທຸກຄົນ ວ່າຍັງບໍ່ເຫັນປາຕົ້ນມາ. ໃກ້ຊິຮອດ 3 ໂມງແລ້ວນີ້ ອອກມາແຕ່ 1 ໂມງນະ 1 ໂມງກວ່າໆ ທຸກຄົນ ແຕ່ວ່າຍັງບໍ່ເຫັນ. ເອົາ ໄປຫາເອີ້ນຫາກ່ອນທຸກຄົນເອີຍ. ໂອ້ ຜ່ານຕົ້ນນີ້ແນວເລີກໍ ແຈ້ງສະດອດລະ ມີໄດ້ຕົວເຂດມະນາວກະ ຮ້ອງຢູ່ແຊວຢູ່ ແຕ່ວ່າຍັງຫາມີເຫັນຢູ່ນີ້. ຍັງເປັນແນວອື່ນ ເຮົາຈະໄປກະ ໂອ້ຍ ມັນຄັກ ວ່ານັກ ນັ່ງຖ້າພະລານຫີນ ມາມີຮອດຈະບໍ່ໄດ້ ເປັນຊົ່ວໂມງລະ ຄືໜຶ່ງກະ ແນວເລີ ດຽວນີ້ມີໄດ້ຍິນບໍ່ນະ? ກໍໄດ້ຍິນກໍຕອບນະ ຢູ່ຊິເລີດຽວນີ້. ລ່າງໄປ ກິນຜູ້ຍິງໝູວີແຕະກະດີ ປູ້ ຢູ່ບັກບຸກ ຈະຟາດຖິ້ມຊິໄປເລີບໍ່? ໝູໂຕຄວັນຍິງວີແຕະແລ້ວ ຢອກເຊາະປາຍ ມັນຢູ່ເຊ ເອົາ ມັນກົບແປນ ມັນເຄີຍຜູ້ຍິງກັນກ່ອນນີ້ລະ ເວດຫາໝູເລີຍລະ ເບິ່ງນະ. ເມື່ອຍທ່າລະ ເມື່ອຍທ່າລະນີ້. ໂອ້ ໝູກິນໝາກກະບົກ ເປັນແນວເລີ ສັບອີກແທ້ຄືເກົ່າ ຈະຟາດຖິ້ມແມ ໂຊຄັກແນ່ນີ້ເນາະ. ໂອ້ຍ ສາມໂຕແລ້ວນະມື້ນີ້ນະ ຖິ້ມແມ ຈະຖິ້ມ ຖິ້ມແມ ຕົວແປງດີລະ ຍັງຊຸຟະຄຳຫວັງນຳມັນແມ ສອງຊົ່ວປາຍ ຄັນຈຸດມີມາ ເອົາມາຮອດ ແຕ່ວິດນຳພັກ ໄມ້ພັກຢູ່ຫົວໜອງຫັ້ນ ໄປສຽງໝູນີ້ ຫາໄປແລ້ວ ຮອດຢູ່ບ່ອນຕໍໄມ້ ເກັບກັບ ເກັບກັບ ໝູໃຫຍ່ແລ້ວກິນແບບນີ້ວ່າ ຮອດເກືອບຍອມ ຍອມ ຍອມເຮົາໄປ ຖ້າກັນແປນໜຶ່ງເນາະ ກໍກັນແປນນະ ເຮົາໄປເຊີ ເອົານີ້ເດ້ ເຍີງເຂົ້າໄປ ເປີດເຊີດູລູກໂລ ຢູ່ກິນປາກົກ ເກັບກັບ ກັບຢູ່ ມີແລ່ນໄດ໋ ມີແລ່ນ ກະແຕັບ ຍັງຈຶກ ກັບ ກັບ ກັບຢູ່ ກະຍັງວັນທີ 2 ຍັງແລ່ນໄປນະ ໝູນັ້ນຈຸດ ລົງມາເຕີພີ້ ຄົມມາບັກ ບັກ ບັກ ຂຶ້ນໃນທີ່ເຫິງເຕີບ ດວາດທາງມັນດວາດມີເຫັນ ເຈົ້າໄປເທີເລີຍ ຕານີ້ຊົ່ວໂມງໜຶ່ງອັນນີ້ໄດ້ ຊົ່ວໂມງປາຍໆ ຖິ້ມເສຍໄປເລີຍ ບໍ່ ຖິ້ມໄປເລີຍ ປະແມ່ ພໍຢູ່ອັນໝູຜູ້ເວລາ ຄູບາດ ຢ່າເລີຍ ຢ່າຟະ ໝູຜູ້ເວລາ ກະແຕັບໂລດ ຫັ້ນກະ ຫັ້ນກະຄືຈະຖືໄວ້ຢູ່ບໍ່ນະ ຖື ຖືໄວ້ເບີ ຖືໄວ້ຊື່ໆ ຈັກມາຖາມ ໂອ້ຍ ຜ່ານ ໄປໆ ຜ່ານເກດເອີຍ ໄປ ອຸ້ຍ ບໍ່ໄດ້ເລືອກ ສັບບິນແຕະທຸກຄົນເອີຍ ແລ້ວລະບັດນີ້ ສາມໂຕແລ້ວ ຜິດໝູແລ້ວ ຄັນໄມ້ນະມັນມີອີຖືໄຄແນ່ ອັນນີ້ມີແຕະເລີຍ ເປັນເນີອັນນີ້ນະ ອັນສັບອັນນີ້ນະ ເມື່ອອັນສັບໃສ່ໝູບໍ່ໄດ້ ກໍໄປຍຸບເຟສມະນາວຕະວ່າ ໄດ້ເລື່ອງໄດ້ລາວເບິດທຸກຄົນເອີຍ. ໂອ້ ສ່ຳເຄີຍມັນ ສ່ຳອຶ່ງລະ ຮ້ອງນະ. ນີ້ ຮ້ອງຮະລັງຮະລັງນະທຸກຄົນເອີຍ ນີ້ ນີ້ລະ ເຂດລາຄາແພງແລ້ວນີ້ ໂຕລະ 1000 ກີບຢູ່ບ້ານນະ. ເດີ ເອົາ ຈັບໄປຈັບມາຊິແຈ້ງແລ້ວທຸກຄົນເອີຍ ເພາະວ່າເຮົາມາຮອດເຄີຍຈະແຈ້ງຫັ້ນນະ ແຕ່ວ່າພໍດີມີເຫັນມັນເຂດນີ້ນະ ຈັກເປັນແນວໃດ ມັນດຳເຮົາກໍເບີຕອງນະ ເຍີງພໍດຳພໍດີ ມີແຕ່ເຫັນມັນນະ. ນະຮະ ເຟສຂ້ອຍກໍໄດ້ຫວ່າງອັນ ໄດ້ຫວ່າງ 30 ທຸກຄົນເອີຍ 30 ປາຍໆນີ້ແຫຼະ ແຕ່ວ່າໄດ້ບໍ່ຫຼາຍເລີຍນະ ເພາະວ່າຂ້ອຍບໍ່ຄ່ອຍເຫັນເຂດ ຂ້ອຍບໍ່ຈັກແນວການ ບໍ່ຕົ້ນຈະຮູ້ຈັກແລ້ວແນວການເພິ່ນ. ພາກັນຫາເຮັດແຮວກ່ອນບັດນີ້ ຈະແຈ້ງລະ. ແຈ້ງແລ້ວທຸກຄົນເອີຍ 5 ໂມງແລ້ວນີ້ນະ. ເພິ່ນພາບົນດົງຈັກທີບຈັກແດນ ຍັງຖາມໝູ່ອີກສຸດທ້າຍ. ໂອ້ຍ ຈັ່ງແມ່ນຄັກ. ຮອດທາງມັນກໍມີຫົວເມືອຢູ່ ໂອ້ຍ. ໝານແລ້ວເດ້ທຸກຄົນເອີຍ ຕົວໜຶ່ງຢູ່ກະເປົານີ້. ເອົາ ກົງມາຍ່າງນີ້ ເຮົາມາຮອດນີ້ທຸກຄົນ ພໍດີເຮົາຊິ ນັ້ນນີ້ ວາງແຮວໃສ່ແຖວນີ້ແຫຼະນີ້ ນະ ຮອຍໝູໃຫຍ່ນະມາ ໝູທີ່ຂ້ອຍເຫັນມັນມາສີ ມັນມາສີຕະຫຼອດ ເກັ່ງມັນນະ. ແລ້ວເຮົາຊິຂຸດຂຸມໃສ່ຫັ້ນນະ ບັດນີ້ ຊິວາງໃສ່ຫັ້ນນະ. ແຈ້ງແລ້ວທຸກຄົນເອີຍ ພໍດີຍັງໂຄມຢູ່ ສອງອ້າຍນ້ອງນີ້ ກຳລັງວາງກັບດັກທຸກຄົນເອີຍ ນະ ຜູ້ ແຈ້ງແລ້ວ ແຈ້ງຂາກາງດົງເລີຍໄປແລ້ວກະ ແຕ່ວ່າໄດ້ໄກ່ໄດ້ເຂດມະນາວນຳມື້ນີ້ນະ. ດຽວວາງກັບດັກກ່ອນທຸກຄົນເອີຍ ບ່ອນມັນມາສີຕະຫຼອດນີ້ລະ ບ່ອນລອຍ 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 ບໍ່ເກີນທິດໜຶ່ງ ເປົ້າໝາຍຫັ້ນນະ ຕ້ອງລອຍນະ ເພິ່ນຊື່ນະ. ຮະ ເອົາ ຖືວ່າລຽບຮ້ອຍທຸກຄົນ ໃສ່ກະພໍດີແຈ້ງນະ ຢ້ານແຕ່ຫາໄມ້ລະບໍ່ໂອເຄ ຍຸງກໍຄົບຢູ່. ເອົາ ດຽວພາກັນຍ້າຍໄປໃສ່ໝ່ອງພູອີກ ຍັງອີກຫຼັງໜຶ່ງທຸກຄົນເອີຍ. ເອົາ ໂອເຄ ພໍ່ແມ່ພີ່ນ້ອງ ໃສ່ກັບດັກແລ້ວມັນແຈ້ງພໍດີ ພໍດີເຮົາເດີນທາງຂຶ້ນມາແຕ່ມື້ວານນີ້ແຫຼະ ເຮົາອອກມາຫາກິນບັດນີ້ ໄປຫາເລາະຢາມກັບດັກແລ້ວອອກມາຫາກິນແລ້ວ ໄປຈັບເຂັມມະນາວນະ ເຂັມມະນາວແລ້ວກະ ພໍດີລົງມາເຮັດແຮວກັບບໍ່ຕົ້ນນະ ເຮັດແຮວວາງກັບດັກນັ້ນລະ ແລ້ວມື້ນີ້ຊິພາກັນຫາກິນເລາະເມີ ພໍ່ແມ່ພີ່ນ້ອງ ຂ້ອຍກໍຊິໄປຫາຢາມແຮວອີກ ຍັງແຮວບໍ່ຕົ້ນຫຼັງໜຶ່ງ ທິດບ່ອນທີ່ມັນຖືກມື້ນັ້ນນະ ແລ້ວພາກັນໄປເຮັດແຮວຕໍ່ໄປອີກ. ເອົາ ລໍລຸ້ນໃນຄລິບໜ້າ ພໍ່ແມ່ພີ່ນ້ອງເອີຍ ຂໍໂທດຂໍອະໄພ ຄລິບນີ້ກໍໄດ້ ບໍ່ໄດ້ຫຼັບບໍ່ໄດ້ນອນ ເມື່ອຍແລ້ວ. ໂຕ ໄປເຕັມທີ່ອີ່ຫຼີ ແຕ່ກໍໝານຄຸ້ມນະທຸກຄົນເອີຍ ໄດ້ເຂັມມະນາວບັກຫຼາຍ ແລ້ວກໍໄດ້ໄກ່ນຳ. ເອົາ ແນວໃດກໍຂໍຂອບໃຈພໍ່ແມ່ພີ່ນ້ອງທີ່ຕິດຕາມຮັບຊົມ ລໍລຸ້ນຕອນໄປຢາມກັບດັກພຸ້ນລະພໍ່ແມ່ພີ່ນ້ອງ. ເອົາ ກຳລັງຊິໄປຢູ່ຕອນນີ້ກໍໄດ້.